ບໍ່ແມ່ນແຕ່ຊ່ອຍເຂດສະຫວັນນະເຂດມານີ້ ເງິນແມ່ນເງິນເຫື່ອແຮງຂອງແມ່ເອງ ຫາເອງ. ແມ່ບໍ່ໄດ້ໄປເອົາເງິນຜູ້ໃດ ບໍ່ໄດ້ໄປໂກງເງິນຜູ້ໃດ ເງິນຫາດ້ວຍເຫື່ອດ້ວຍແຮງຕົວເອງເດີລູກເດີ. ເອົາມາຊ່ອຍວັດຊ່ອຍວາ ສ້າງບຸນສ້າງກຸສົນ ຊ່ອຍຄົນທຸກຄົນຍາກ ກໍແມ່ນເງິນເຫື່ອແຮງແມ່ເອງ. ແມ່ບໍ່ໄດ້ໄປລັກໄປໂກງຜູ້ໃດເບິດ. ເພິ່ນວ່າແມ່ວັນສຸລິເພັດນີ້ 18 ມົງກຸດ ໄປຕົວະຕົ້ມເອົາເງິນຄົນອື່ນມາທຳບຸນທຳກຸສົນ ແມ່ເຫັນຢູ່ໃນຄລິບ. ແລ້ວເພິ່ນກໍເອົາອັນນ່າ ເຫັນຢູ່ໃນອັນນັ້ນ ເພິ່ນຂຽນຫັ້ນ ແລ້ວເພິ່ນກໍເອົາຮູບເຈົ້າອອກນຳ. ໂອ້. ເນາະ ກ່ອນອື່ນພີ່ນ້ອງເອີຍເນາະ ທາງບ່າວຈັນກາບທັກທາຍເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ສູ່ຜູ້ສູ່ຄົນ. ເປີດພາບມາເນາະ ພົບພໍ້ກັບບ່າວຈັນພີ່ນ້ອງເອີຍເນາະ ຢູ່ທີ່ໜ້າບ້ານເຮືອນຊານ ຫຼືວ່າຕະລຸ່ມຕະລ່າງຂອງທາງບ້ານນ້ອງງາມພີ່ນ້ອງເອີຍເນາະ. ພົບພໍ້ກັນບັນຍາກາດຕອນທ່ຽງໆ ມື້ນີ້ພີ່ນ້ອງເອີຍເນາະ ຢູ່ໃນຊ່ອງຂອງເຈຈັນເດີພີ່ນ້ອງເດີເນາະ. ເອົາ ກ່ອນອື່ນທາງບ່າວຈັນກະຊິແຈ້ງພໍ່ແມ່ພີ່ນ້ອງເນາະ ພີ່ນ້ອງເນາະ ວ່າຊິເຮັດຫ້ອງນ້ຳໃຫ້ນ້ອງງາມເນາະ ເປັນປັດຈິດປັດໄຈຈາກທາງແມ່ວັນສຸລິເພັດເນາະ ຈາກທາງຝຣັ່ງເສດພີ່ນ້ອງເອີຍເນາະ. ເພິ່ນໄດ້ເປັນເຈົ້າພາບເຈົ້າສັດທາຕໍ່ເຕີມເຮືອນຊານບ້ານຊ່ອງຫຼັງນີ້ໃຫ້ງົດງາມ ແລ້ວກະເພິ່ນກຳລັງຊິມີແຜນເຮັດໜອງປາເນາະ ໜອງປາຂະໜາດຍ່ອມເຍົາ ຂະໜາດແບບວ່າກໍ່ບລັອກແລ້ວກະສາບ ແລ້ວກະເຮັດເປັນຄືບ້ານອ້າຍໂມຫັ້ນແຫຼະວ່າຊັ້ນຊະພີ່ນ້ອງເອີຍ ໃຫ້ນ້ອງທິງເພິ່ນລອງເບິ່ງເນາະ ປູກຜັກ ລ້ຽງປາ ເອົາໄວ້ກິນໃນຄົວເຮືອນນະ ວ່າຊັ້ນຊະພີ່ນ້ອງເອີຍ ພໍໄດ້ກຸ້ມໃນຄົວເຮືອນເນາະ ຊິເນລະມິດແບບວ່າໃຫ້ເພິ່ນຢູ່ດີຂຶ້ນວ່າຊັ້ນຊະພີ່ນ້ອງເອີຍເນາະ. ເນາະ ເອົາ ກ່ອນອື່ນທາງບ່າວຈັນກໍຕ້ອງຂໍຂອບອົກຂອບໃຈເດີເນາະ ທາງແມ່ວັນຫຼາຍໆ ພີ່ນ້ອງເອີຍເນາະ ທີ່ຊົດຊ່ວຍຄອບຄົວນີ້ ແລ້ວກະ FC ຫຼາຍຄູ່ຫຼາຍຄົນກະຍິນດີ ແລະ ດີໃຈນຳນ້ອງງາມ ທີ່ກຳລັງຊິມີຫ້ອງນ້ຳ ແລ້ວກະເຮືອນກະຖືວ່າສຳເລັດແລ້ວພີ່ນ້ອງເອີຍເນາະ ທາງແມ່ເພິ່ນຈັດການໃຫ້ເນາະ ກະຖືວ່າສົມບູນແບບເນາະ. ບັດທີນີ້ກະເຫຼືອແຕ່ຫ້ອງນ້ຳກັບໜອງປາພີ່ນ້ອງເອີຍ ເອົາເປັນຄ້າງໄວ້ກ່ອນເນາະ ມື້ໜ້າທາງບ່າວຈັນຊິຂຶ້ນມາດຳເນີນການໃຫ້ໃໝ່. ມື້ນີ້ເບິດເວລາກ່ອນ ເມືອຫາແມ່ນ້ອງເຊີເພິ່ນ ແມ່ນ້ອງເຊີເພິ່ນກຳລັງຊິເຮັດອັນ ຖວາຍພາເຂົ້າໃຫ້ຄູບາ ຂຶ້ນມາສັນເພນຢູ່ເຮືອນວ່າຊັ້ນຊະພີ່ນ້ອງເອີຍ ສັນເຂົ້າຢູ່ເຮືອນ ເພື່ອເປັນສິລິມົງຄຸນໃຫ້ຄອບຄົວວ່າຊັ້ນຊະເນາະ ຊິໄດ້ເດີນທາງເມືອທາງນັ້ນກ່ອນມື້ນີ້ ແລະ ມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນໄດ້ຮັບສຽງ ຫຼືວ່າຟັງສຽງຈາກທາງແມ່ເນາະ ແມ່ວັນສຸລິເພັດເພິ່ນໄດ້ສົ່ງສຽງມາຫາທາງບ່າວຈັນເນາະ ຖືວ່າເປັນຂ່າວໆທີ່ບໍ່ຄ່ອຍດີປານໃດວ່າຊັ້ນພີ່ນ້ອງ. ແມ່ເພິ່ນຢາກໃຫ້ທາງບ່າວຈັນນີ້ຊ່ອຍເປັນກະບອກສຽງໃຫ້ແມ່ເພິ່ນເນາະ ເພາະວ່າຕອນນີ້ນັ້ນແມ່ເພິ່ນນັ້ນຖືກໂຈມຕີເນາະ ຈາກທາງອັນວ່າຜູ້ເປັນລຸງວ່າຊັ້ນ ຜູ້ເປັນອ້າຍບໍ ພີ່ນ້ອງເອີຍເນາະ ຄົນໃນຄອບຄົວຂອງເພິ່ນເອງວ່າຊັ້ນເນາະ. ທາງແມ່ເພິ່ນກໍເລີຍວ່າຢາກໃຫ້ທາງບ່າວຈັນນີ້ຊີ້ແຈງເນາະ ໃນຄລິບວ່າຊັ້ນຊະ ໃຫ້ອະທິບາຍໃຫ້ FC ເນາະ ທີ່ຕິດຕາມທາງແມ່ເພິ່ນມານີ້ກໍ ໂອ້ຍ ພີ່ນ້ອງເອີຍເນາະ ດົນນານເລີຍເດ້ ຮອດແລ້ວ 3 ປີ ພີ່ນ້ອງເອີຍເນາະ. ຕາມທີ່ບ່າວຈັນຈື່ໄດ້ນີ້ ດົນນານເດ້ພີ່ນ້ອງເນາະ. ບ່າວຈັນເອີຍ ແມ່ວັນສຸທິເພັດນີ້ FC ທາງຊ່ອງຂອງບ່າວຈັນນີ້ ຖືວ່າຮູ້ໂລດເນາະ ຊື່ສຽງລຽງນາມແມ່ເພິ່ນຫັ້ນນະ ເພາະວ່າແມ່ເພິ່ນກໍ ໂອ້ໂທ້ ພີ່ນ້ອງເອີຍເນາະ ເປັນແມ່ພະປະຈຳຊ່ອງກໍວ່າແມ່ນເນາະ ບໍ່ວ່າຊິເປັນເຄສຜູ້ປ່ວຍເນາະ ປ່ວຍໜັກປ່ວຍເບົາເນາະ ທຸກໜ້ອຍທຸກຫຼາຍເນາະ ເຮືອນຫຼັງນ້ອຍຫຼັງໃຫຍ່ ວັດວາອາຮາມ ພີ່ນ້ອງເອີຍເນາະ ຊ່ອຍມາເບິດແລ້ວວ່າຊັ້ນຊະ. ຜູ້ລົ້ມຜູ້ປ່ວຍກໍຖືວ່າຜູ້ເຊົາແດ່ເນາະ ຢ່າງເຊັ່ນອ້າຍຂຽວ ນ້ອງ ອີ່ຫຍັງນຳບ້ານເຮົານະ ພີ່ນ້ອງເອີຍເນາະ ນ້ອງອ້ວນ ນ້ອງອັນອີ່ສັງ ກະຫາຍດີເຊົາເນາະ. ຫຼາຍຄອບຄົວເນາະ ຫຼາຍຄົນວ່າຊັ້ນຊະ ແມ່ເພິ່ນສົມທົບມານີ້ເນາະ ກະຖືວ່າ ໂອ້ຍ ພີ່ນ້ອງເອີຍເນາະ ກະຕ້ອງສາທຸເນາະ ອະນຸໂມທະນາບຸນນຳແມ່ຫຼາຍໆ ທີ່ວ່າເຈຍເງິນເຈົ້າຂອງເນາະ ມາເຮັດບຸນທຳທານ ຈົນຮອດຊຸມື້ນີ້ຍັງບໍ່ປະບໍ່ໄລ ພີ່ນ້ອງ ໃນການເຮັດບຸນວ່າຊັ້ນຊະ. ແຕ່ເນາະ ມື້ນີ້ພີ່ນ້ອງເອີຍ ທາງແມ່ເພິ່ນຖືກໂຈມຕີຈາກທາງຄອບຄົວວ່າຊັ້ນຊະ ຄົນໃນຄອບຄົວເພິ່ນໃສ່ຮ້າຍປ້າຍສີແມ່ເພິ່ນວ່າຊັ້ນ ພີ່ນ້ອງເອີຍເນາະ. ຄືຕອນນີ້ນັ້ນ ທາງແມ່ເພິ່ນວ່າ ຍາດພີ່ນ້ອງລາວນະ ພີ່ນ້ອງເອີຍເນາະ ຜູ້ທີ່ເພິ່ນກຳລັງບໍ່ຫວັງດີກັບລາວເນາະ ໄດ້ໂພສໃນໂຊຊຽວເນາະ ຫຼືວ່າຄອມເມັນທາງຊ່ອງຂອງອາຈານກໍມີວ່າຊັ້ນ ພີ່ນ້ອງເອີຍເນາະ ໄປໃນທິດທາງເສຍໆຫາຍໆເນາະ ຄືວ່າ ແບບວ່າໂພສໃນທຳນອງວ່າ ເວົ້າແມ່ເພິ່ນນີ້ໄປກູ້ໜີ້ຢືມສິນເນາະ ໄປຫຼອກເອົາເງິນເອົາຄຳຄົນອື່ນມາເຮັດບຸນວ່າຊັ້ນຊະ ພີ່ນ້ອງເອີຍ ມາທຳບຸນບັງໜ້າ ເພິ່ນເວົ້າຫັ້ນນະເນາະ. ແລ້ວກະເປັນຄົນທີ່ບໍ່ໄດ້ດີວ່າຊັ້ນຊະ ເພິ່ນວ່ານະ ພີ່ນ້ອງເອີຍເນາະ. ທາງແມ່ເພິ່ນກໍເລີຍວ່າ ໂອ້ຍ ລູກເອີຍເນາະ ແມ່ເຈີບັນຫາແບບນີ້ ຊ່ອຍອະທິບາຍໃຫ້ໂລກໄດ້ຮັບຮູ້ແດ່ເນາະ ວ່າເນາະ ການທີ່ແມ່ເພິ່ນເຮັດບຸນທຳທານນຳຊ່ອງຂອງບ່າວຈັນມານີ້ເນາະ ແມ່ເພິ່ນບໍ່ໄດ້ກູ້ໜີ້ຢືມສິນຜູ້ໃດມາ ບໍ່ໄດ້ໄປສໍ້ໂກງຜູ້ໃດມາເນາະ. ເງິນຄຳທຸກບາດທຸກສະຕາງທີ່ແມ່ເພິ່ນເຈຍອອກມາທຳບຸນນີ້ເນາະ ເກີດຈາກເຫື່ອແຮງຂອງຄອບຄົວຂອງແມ່ເພິ່ນເອງເນາະ. ການເຮັດວຽກເຮັດງານເນາະ ທຳວຽກທຳງານໄດ້ເງິນມາຈັ່ງເຮັດບຸນວ່າຊັ້ນຊະເນາະ. ກະ ໂອ້ຍ ພີ່ນ້ອງເອີຍເນາະ ທາງບ່າວຈັນກະບໍ່ຢາກເຊື່ອແຫຼະ ພີ່ນ້ອງເອີຍເນາະ ວ່າແມ່ເພິ່ນຊິກູ້ໜີ້ຢືມສິນຜູ້ອື່ນມາເຮັດບຸນເນາະ. ເພາະວ່າການທີ່ເຮົາເຮັດບຸນນີ້ ພີ່ນ້ອງເອີຍ ຖ້າເງິນເຮົາບໍ່ມີແທ້ເນາະ ຖ້າເຮົາບໍ່ພໍຢູ່ບໍ່ພໍກິນແທ້ໆ ເຮົາບໍ່ຢາກເຮັດດອກບຸນຫັ້ນນະ ພີ່ນ້ອງເອີຍເນາະ. ເພາະວ່າການເຮັດບຸນນີ້ ຖ້າເຮົາຊິຢືມຜູ້ອື່ນມາ ເຮົາຕ້ອງຂັດສົນໃນຄອບຄົວເນາະ ເຮົາຕ້ອງເອົາເງິນມາຈຸນເຈືອ ຫຼືວ່າຊື້ໃນສິ່ງທີ່ເຮົາຂາດໃນຄອບຄົວພຸ້ນ ພີ່ນ້ອງເອີຍ. ຖ້າເຮົາຢາກຢືມເນາະ ອັນນີ້ຢືມໄດ້ຊິມາເຮັດບຸນນີ້ ໂອ້ຍ ວ່າຊັ້ນວ່າຄືຊິບໍ່ມີໃຜດອກເນາະ. ໃນໂລກນີ້ເລີຍກໍແມ່ນແຫຼະ ພີ່ນ້ອງເອີຍ ບໍ່ມີໃຜຊິຢືມເງິນຢືມຄຳມາແລ້ວຈັ່ງຊິມາເຮັດບຸນຫັ້ນນະເນາະ. ອັນນີ້ບ່າວຈັນກໍບໍ່ເຊື່ອແລ້ວກັນ ພີ່ນ້ອງເອີຍເນາະ. ເຊື່ອແລ້ວກໍສັດທາແມ່ເພິ່ນເນາະ ແມ່ເພິ່ນໃຈພະໃຈບຸນອີ່ຫຼີ ພີ່ນ້ອງເອີຍເນາະ ຊົດຊ່ວຍຕະຫຼອດເນາະ ເຄສໜັກເຄສເບົາ ແບບວ່າບັນເທົາວ່າຊັ້ນຊະເນາະ. ແມ່ເພິ່ນອາດຈະຊ່ອຍມາແລ້ວກະລົ້ມເຫຼວກໍຫຼາຍເນາະ ຢ່າງເຊັ່ນໜອງປາ ບ້ານອ້າຍໂມເນາະ ມັນກະເຮັດ ບ້ານເຮົາມັນບໍ່ຄືບໍ່ຖືກວິທີປານໃດຫັ້ນນະ ພີ່ນ້ອງເອີຍເນາະ. ແພຢົງແພຢາງມັນຊອດ ແລ້ວກະບໍ່ໄດ້ຜົນ ແລ້ວກະຊື້ໄວ້ໃຫ້ທາງອັນຄອບຄົວບ່າວນ້ອຍ ສົມສັກຫັ້ນ ກະປ່ອຍໄປແລ້ວກະໜອງພາຍຂາດ ອຶກກະທຶກເທົ່ານັ້ນກໍໄດ້ ພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງ ແມ່ເພິ່ນກໍບໍ່ໄດ້ວ່າຈັ່ງໃດ ພີ່ນ້ອງເອີຍເນາະ. ເສຍໄປແລ້ວກໍຄືໄປ ຖືວ່າປ່ອຍຊີວິດວ່າຊັ້ນຊະ. ຖືວ່າ ໂອ້ ເນາະ ລ່າສຸດນີ້ກໍແມ່ເພິ່ນຊົດຊ່ວຍທາງວັດວາມາ ພີ່ນ້ອງເອີຍເນາະ ວັດບ້ານດົງສະຫວັນ ວັດພູກວາງພະລາລາມວ່າຊັ້ນຊະເນາະ. ປູນ 40 ກະສອບ ແລ້ວກະຫີນເນາະ 5 ແມັດກ້ອນ ພີ່ນ້ອງເອີຍເນາະ. ກໍຖືວ່າເປັນຈຳນວນເງິນກໍເກືອບ 6 ລ້ານກີບວ່າຊັ້ນຊະເນາະ. ເປັນເງິນເພິ່ນວ່າ ພີ່ນ້ອງເອີຍເນາະ ທາງແມ່ເພິ່ນຢາກອະທິບາຍໃຫ້ໂລກໄດ້ຮັບຮູ້ເນາະ FC ທັງຫຼາຍໄດ້ຮູ້ວ່າ ແມ່ເພິ່ນນີ້ທຳງານເນາະ ດ້ວຍຢາດເຫື່ອຂອງແມ່ເພິ່ນເອງ ບໍ່ໄດ້ເອົາເງິນຜູ້ນັ້ນຫຼອກເອົາເງິນຜູ້ນີ້ມາເຮັດບຸນບໍ່ ເພິ່ນນະ ພີ່ນ້ອງເອີຍເນາະ. ກະເອົາ ທາງບ່າວຈັນເຊື່ອໃນແມ່ເພິ່ນເດີ ພີ່ນ້ອງເດີ. ອັນນີ້ເປັນສຽງຈາກແມ່ເພິ່ນເນາະ ຢາກ ຢາກອະທິບາຍ ຢາກບອກ ມາຟັງນຳກັນພີ່ນ້ອງເອີຍເນາະ ວ່າສຽງແມ່ເພິ່ນສື່ສານເຖິງຫຍັງເນາະ. ເອົາມາຟັງເປັນບາງສ່ວນແລ້ວກັນ. ໂອ້ ແມ່ເພິ່ນອັດມາຫຼາຍເດ້ພີ່ນ້ອງເອີຍເນາະ ຍາວ ກໍເລີຍຊິໃຫ້ພີ່ໃຫ້ນ້ອງຟັງບາງສ່ວນເນາະ. ໂດຍ ສະບາຍດີລູກບ່າວຈັນ. ແມ່ຢາກມີໃຫ້ລູກຊ່ອຍ ອັນ ແຈ້ງ FC ໃຫ້ແມ່ໄດ້ບໍ່? ເພາະວ່າມີຄົນຂຽນໃສ່ ເອົາຮູບເຈົ້າອອກພ້ອມ ວ່ານະ ແມ່ວັນສຸລິເພັດນີ້ 18 ມົງກຸດ ໄປເອົາເງິນຄົນອື່ນມາ ມາທຳບຸນທຳກຸສົນ ບໍ່ໄດ້ບຸນຫຍັງດອກ ໄດ້ແຕ່ບາບ ເພິ່ນວ່າ. ເພິ່ນຂຽນໃນພາສາລາວເດ້ນີ້ລູກ. ແລ້ວກະເພິ່ນກະມາຂຽນເປັນພາສາຝຣັ່ງອີກ ບາດນີ້ນະ ໃສ່ຮ້າຍປ້າຍສີໃຫ້ແມ່ນັ້ນແຫຼະ. ທີ່ຈິງຫັ້ນນະ ຜູ້ນີ້ນະ ກໍບໍ່ແມ່ນໃຜອື່ນດອກລູກເອີຍ. ແມ່ຢາກໃຫ້ລູກໃຫ້ແຈ້ງ FC ໃຫ້ຮູ້ໄວ້ວ່າ ແມ່ນີ້ເຮັດບຸນເຮັດກຸສົນມານີ້ ມາບໍ່ແມ່ນແຕ່ຊ່ອຍເຂດສະຫວັນນະເຂດມານີ້ ເງິນແມ່ນເງິນເຫື່ອແຮງຂອງແມ່ເອງ ຫາເອງ. ແມ່ບໍ່ໄດ້ໄປເອົາເງິນຜູ້ໃດ ບໍ່ໄດ້ໄປໂກງເງິນຜູ້ໃດ ເງິນຫາດ້ວຍເຫື່ອດ້ວຍແຮງຕົວເອງເດີລູກເດີ. ເອົາມາຊ່ອຍວັດຊ່ອຍວາ ສ້າງບຸນສ້າງກຸສົນ ຊ່ອຍຄົນທຸກຄົນຍາກ ກໍແມ່ນເງິນເຫື່ອແຮງແມ່ເອງ. ແມ່ບໍ່ໄດ້ໄປລັກໄປໂກງຜູ້ໃດເບິດ. ເພິ່ນວ່າແມ່ວັນສຸລິເພັດນີ້ 18 ມົງກຸດ ໄປຕົວະຕົ້ມເອົາເງິນຄົນອື່ນມາທຳບຸນທຳກຸສົນ. ແມ່ເຫັນຢູ່ໃນຄລິບ ແລ້ວເພິ່ນກໍເອົາອັນນ່າ ເຫັນຢູ່ໃນອັນນັ້ນ ເພິ່ນຂຽນຫັ້ນ ແລ້ວເພິ່ນກໍເອົາຮູບເຈົ້າອອກນຳ. ໂອ້ ອັນຜູ້ເຮັດນີ້ບໍ່ແມ່ນໃຜເດ້ລູກເອີຍ ແມ່ນອ້າຍແທ້ໆຂອງແມ່ນີ້ໃດ໋. ອ້າວ ແມ່ນອ້າຍຄິງໆນີ້ໃດ໋. ອັນນີ້ເປັນສຽງຈາກແມ່ເພິ່ນເດີພີ່ນ້ອງເອີຍເນາະ ວ່າຖືກໂຈມຕີຈາກທາງຜູ້ເປັນອ້າຍເນາະ ວ່າໃສ່ຮ້າຍປ້າຍສີແມ່ເພິ່ນວ່າ ໄປກູ້ໜີ້ຢືມສິນຜູ້ອື່ນມາ ເພື່ອເຮັດບຸນທຳທານ ເອົາໜ້າເອົາຕາວ່າຊັ້ນຊະພີ່ນ້ອງເອີຍເນາະ. ໂອ້ຍ ເອົາມາວ່າຈັ່ງຊັ້ນເດ້ພີ່ນ້ອງເອີຍເນາະ. ເຫື່ອແຮງຂ້ອຍຫາເອງ. ອັນນີ້ແມ່ນີ້ຢາກຢັ້ງຢືນກັບເຈົ້າເດີລູກເອີຍ ບຸນຈັນ ທີ່ວ່າແມ່ທີ່ເຮັດມານີ້ ບໍ່ແມ່ນວ່າແຕ່ຊ່ອຍແຕ່ຄຸ້ມອັນສາຍບຸນສະຫວັນນະເຂດເຈົ້າໃດ໋. ໃຫ້ລູກໄປສືບໂລດ ບ້ານຫອມພີເພຍແມ່ກໍຊ່ອຍ ແຖວຊຽງຂວາງແມ່ກໍຊ່ອຍ ພີ່ນ້ອງຊ່ອຍໄດ້ແມ່ກໍຊ່ອຍ. ນຳບໍ່ຊ້ຳ ໝູ່ຄູ່ມາຂໍແບ່ງ ຂໍອັນໂມທະນາບຸນນຳ ກໍໂທໄປບອກໝູ່ແມ່ວ່າ ບໍ່ຕ້ອງມາໂມທະນາ ບໍ່ຕ້ອງມາຫາມັນວ່າຊັ້ນ. ມັນຖືກຕ້ອງຢູ່ບໍ່ພວກເຈົ້າເອີຍ? ມັນເປັນແບບນີ້ ອ້າຍນ້ອງແບບນີ້ນະ ມັນຊິເປັນໄປໄດ້ຢູ່ບໍ່ແບບຈັ່ງຊີ້ນະນະ? ໄຂໃຫ້ແມ່ແດ່ ບອກ FC ແດ່ ສິ່ງທີ່ເຂົາເຈົ້າເວົ້າມານີ້ ມັນບໍ່ແມ່ນຜູ້ໃດອື່ນເບິດທີ່ວ່າປະຈານແມ່ນີ້. ຂຽນເປັນພາສາລາວກໍຂຽນ ເອົາຮູບໜ້າເຈົ້າອອກ ຂຽນເປັນພາສາຝຣັ່ງກໍຂຽນ ເປັນອ້າຍແມ່ຄິງໆນີ້ເປັນຜູ້ເຮັດ ອ້າຍຂອງແມ່ວັນສຸລິເພັດນີ້ເດີ ເປັນຜູ້ເຮັດເດີ ພີ່ນ້ອງເອີຍ. ຝາກບອກພໍ່ແມ່ FC ປ້າໆລຸງໆ ຖ້າວ່າ FC ທາງຝຣັ່ງເສດນີ້ ເພິ່ນຢາກຮູ້ລາຍລະອຽດ ໃຫ້ໄປຖາມຕຳຫຼວດ ແມ່ນຄືຄວາມຂ້ານ້ອຍເວົ້າບໍ່? ບໍ່ມີສິດກັກຂັງພໍ່ແມ່ ແລະ ບັງຄັບໃຫ້ແມ່ໄປຢູ່ເມຊົງເລີແທັດ ໄປຢູ່ເມຊົງ ອັນນັ້ນ ໄປຢູ່ບ່ອນຜູ້ເຖົ້າ. ເຈົ້າບໍ່ມີສິດບັງຄັບວ່າແມ່ເສຍຫົວ ບໍ່ຕ້ອງໄປຟັງຄວາມລາວ. ໂອ້ຍ ຢ່າວ່າຈັ່ງຊັ້ນ. ແມ່ເພິ່ນກໍເປັນຄົນມີຫົວໃຈຄືເຂົາ ບໍ່ເຫັນດີແທ້ວ່າແມ່ຫັ້ນຊົດຊ່ອຍຄົນທຸກຄົນຍາກ ແລ້ວກໍເຮັດວັດເຮັດວາ ຊ່ອຍວັດຊ່ອຍວານະ. ເຂົາເຈົ້າບໍ່ກິນບໍ່ທານ ເຂົາເຈົ້າກໍເລື່ອງຂອງເຂົາເຈົ້າ ແຕ່ວ່າເລື່ອງຂອງແມ່ນີ້ ມັນເປັນຈັ່ງຊີ້ ກ່ອນແມ່ຊິມີແບບເລື່ອງທີ່ວ່າຕັດສິນໃຈເຮັດກັບສາຍບຸນກັບພວກເຈົ້ານີ້ ມາກໍຫຼາຍປີແລ້ວເນາະລູກເນາະ ບຸນຈັນເນາະ ເດີ ມື້ໜຶ່ງທຳອິດນີ້ເດີລູກ ກ່ອນແມ່ຊິຕັດສິນໃຈເລື່ອງຊ່ອຍວັດຊ່ອຍວາ ບໍ່ວ່າຢູ່ຝຣັ່ງບໍ ຫຼືວ່າຢູ່ເມືອງລາວກະຢ່າ ແມ່ນີ້ເກີດລູກຜູ້ທີສອງນີ້ ຫົວໃຈແມ່ຢຸດເຕັ້ນແລ້ວ ແມ່ຕາຍໄປແລ້ວນະ. ແລ້ວບັດນີ້ເພິ່ນປ້ຳຫົວໃຈຄືນມາ ກ່ອນຊິສະຫຼົບໄປນະ ແມ່ອະທິຖານວ່າ ຖ້າຜູ້ຂ້າລອດ ຜູ້ຂ້າຊິໃຫ້ລູກບວດ ແມ່ກັບລູກໃຫ້ລູກບວດ 9 ປີ 10 ປີ ລູກແມ່ກໍໄດ້ບວດພາຍໃນ 3 ປີ ບວດຍາມຮ້ອນຫັ້ນນະລູກ ສອງຊາຍໃຫຍ່ນະ. ລູກຊາຍຫຼ້າກໍບໍ່ຄ່ອຍໄດ້ບວດ ມີແຕ່ບວດຈຸງສອງເທື່ອສາມເທື່ອ ລູກຊາຍຫຼ້ານະ. ແລ້ວແມ່ລະອະທິຖານ ຄັນແມ່ມີຊີວິດຄືນມາໄດ້ລະ ແມ່ກໍອະທິຖານ. ບັດນີ້ມື້ຕໍ່ມາລະ ເຂົາມາ ບັດເກີດຮູ້ເມື່ອມາລະ ດັອກເຕີເຂົາລະມາບອກແມ່ວ່າ ໂອ້ ເຈົ້ານີ້ມາແຕ່ໄກເນາະ ວ່າຊັ້ນ ເຈົ້ານີ້ເກືອບເອົາເຈົ້າບໍ່ໄດ້ ເກືອບເອົາບໍ່ທັນ ເຂົາເວົ້າຈັ່ງຊີ້ ໝໍເຂົາບອກແມ່ນະ. ເພາະສະນັ້ນລະ ແມ່ກໍອະທິບາຍກັບລູກຂອງແມ່ວ່າ ຖ້າແມ່ຊິກິນຊິທານ ລູກຢາກກິນຢາກທານ ພະຍາຍາມເປົ່າຫູລູກ ໃຫ້ລູກເຮັດບຸນເຮັດທານ ຍາມມີບຸນໃຫຍ່ມີຫຍັງ ແມ່ກໍແຜ່ເອົານຳລູກນຳເຕົ້ານຳ ເພື່ອເອົາໄປເຮັດເປັນຂອງທານຂອງເຂົາເອງ ໃຫ້ຮູ້ຈັກກິນຈັກທານ ຮູ້ຈັກວັດຈັກວາ ເພາະວ່າເຮົາເປັນສາສະໜາພຸດ ເຮົາກໍຕ້ອງຄອຍສອນເຂົາໄປແບບນັ້ນ. ນີ້ ແລ້ວກໍຈັ່ງວ່າ ໂອ້ ໄດ້ຕິດຕໍ່ສາຍບຸນນີ້ ເປັນຄວາມຝັນຂອງແມ່ແຫຼະ ແລ້ວກໍຊ່ອຍວັດຊ່ອຍວານີ້ ບໍ່ວ່າຢູ່ບ່ອນໃດແມ່ກໍຊ່ອຍ ພີ່ນ້ອງເອງແມ່ກໍຊ່ອຍ ຢູ່ບ້ານຫອມຮີເພຍ ພີ່ນ້ອງແມ່ ແມ່ກໍຊ່ອຍ ບໍ່ເຊື່ອໄປສືບ ໃຫ້ຄົນໄປສືບຖາມໂລດ ຢູ່ບ້ານຫອມຮີເພຍນະ. ແລ້ວກໍນອກນັ້ນນະ ຫຼັງຈາກນັ້ນນະ ແມ່ກໍຄິດວ່າ ມີໂອກາດຍາມໃດແມ່ກໍຢາກກິນຢາກທານ ແມ່ກໍຢາກ ຈິດໃຈມັນໄປທາງສາຍບຸນໄປແບບນັ້ນແຫຼະ ໃຜມາໂມມາຂໍ ມາແບບວ່າ ມີເຮັດບຸນເດີ ຢູ່ວັດນັ້ນວັດນີ້ ບ້ານນັ້ນບ້ານນີ້ ເຂົາກໍມາໂມມາເລົ່າແມ່ ແມ່ກໍອົດບໍ່ໄດ້ແມ່. ຈັ່ງຊັ້ນເດີລູກເດີ ຄັນເປັນຈັ່ງໃດລະ ສົ່ງຂ່າວໃຫ້ແມ່ແດ່. ເອົາ ເທົ່ານັ້ນແຫຼະ ຂອບໃຈຫຼາຍໆ. ສົ່ງຮູບໃຫ້ເບິ່ງນະ ໃຫ້ເບິ່ງໂລດ ລູກແມ່ນະ ໃຫ້ FC ເບິ່ງໂລດ ແມ່ບໍ່ໄດ້ປິດບັງດອກ ບໍ່ມີຫຍັງຊິປິດບັງ FC ເບິ່ງ. ເຮົາເຮັດຫຍັງເຮັດດ້ວຍຄວາມບໍລິສຸດ. ເລື່ອງອາຄາດຂອງອ້າຍຂອງນ້ອງລະ ຢາກຖະຫຼົ່ມແມ່ນີ້ ກໍເລື່ອງຂອງເຂົາ ແມ່ກໍບໍ່ໄດ້ເອົາເງິນເຂົາມາກິນມາທານ. ມາເວົ້າວ່າເປັນໜີ້ເປັນສິນ ຄ້າຂາຍກໍຂອງທຳມະດາ ຢືມເງິນມາຄ້າຂາຍ ເຮົາກໍຈ່າຍ. ເຮົາກໍບໍ່ໄດ້ໃຫ້ໃຜມາຈ່າຍໃຫ້ ອ້າຍນ້ອງກໍບໍ່ໄດ້ມາຈ່າຍໃຫ້ແມ່ຈັກກີບ ບໍ່ມີສິດມາເວົ້າຫຍັງໃຫ້ແມ່ແບບນີ້ ແລ້ວມາເຮັດໃຫ້ກັນແບບເງີຍຫົວເງີຍຫາງບໍ່ຂຶ້ນ. ແມ່ບໍ່ຄິດໄດ້ວ່າເອື້ອຍນ້ອງຊິເປັນແບບນີ້ນະ. ແມ່ກໍຊິເຂົ້າ 60 ປີລະ ເກີດມາຫາກໍເຄີຍເຮັດວ່າອ້າຍໂຕເອງຄິງໆແທ້ໆນີ້ນະ ຢາກທຳລາຍທັງຫຼານໂຕເອງນະ ເປັນດັອກເຕີນະ ຢາກທຳລາຍ. ເນາະ ກະນີ້ກະເປັນສຽງຂອງທາງແມ່ວັນເພິ່ນ ພີ່ນ້ອງເອີຍເນາະ ສົ່ງມາລະບາຍຄວາມໃນໃຈເນາະ ວ່າໂຕເອງນີ້ ພີ່ນ້ອງເອີຍເນາະ ຖືກໂຈມຕີຈາກທາງຜູ້ເປັນອ້າຍນ້ອງໂຕເອງ ວ່າຊັ້ນ ພີ່ນ້ອງເອີຍເນາະ ບອກວ່າໃນທຳນອງວ່າ ເວົ້າແມ່ເພິ່ນນັ້ນເຮັດບຸນເອົາໜ້າເອົາຕາ ທັງໆທີ່ໂຕເອງທຸກຍາກ ວ່າຊັ້ນ ພີ່ນ້ອງເອີຍເນາະ ແລ້ວກະເຮັດບຸນໂດຍສໍ້ໂກງ ຫຼືວ່າເອົາເງິນ ຢືມເງິນທາງອື່ນມາ ວ່າຊັ້ນເນາະ. ໂອ້ຍ ຊ່າງວ່າແນວນັ້ນເດ້ ພີ່ນ້ອງເອີຍເນາະ. ໂດຍທາງແມ່ເພິ່ນນີ້ຍັງອະທິບາຍວ່າເນາະ ພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນຈົ່ງເຂົ້າໃຈເດີ ວ່າຊັ້ນ ພີ່ນ້ອງເອີຍ. ທາງແມ່ວັນນີ້ເນາະ ເຮັດບຸນດ້ວຍຄວາມຈິງໃຈເນາະ ບໍ່ໄດ້ກູ້ໜີ້ຢືມສິນຜູ້ໃດມາເນາະ ເງິນທຸກບາດທຸກສະຕາງທີ່ແມ່ເພິ່ນເອົາທຳບຸນນຳຄົນເຈັບຄົນປ່ວຍເນາະ ນຳວັດນຳວາ ສ້າງເລັກສ້າງນ້ອຍໃຫ້ຄອບຄົວຜູ້ທຸກຍາກທັງໝົດຕະຫຼອດ 3 ປີກວ່າໆຜ່ານມານີ້ ພີ່ນ້ອງເອີຍເນາະ. ແມ່ເພິ່ນວ່າເປັນຢາດເງິນ ເປັນເມັດເງິນຢາດເຫື່ອຂອງໂຕເອງເນາະ ການທຳມາຫາກິນອັນບໍລິສຸດຂອງແມ່ເພິ່ນເອງ ວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ໄດ້ໄປສໍ້ໂກງຜູ້ໃດມາ ວ່າຊັ້ນ ພີ່ນ້ອງ ບໍ່ໄດ້ເປີດຮັບບໍລິຈາກຈາກຜູ້ນັ້ນຜູ້ນີ້ມາ ວ່າຊັ້ນຊະເນາະ. ແມ່ເພິ່ນດ້ວຍຄວາມມັນເສຍຄວາມຮູ້ສຶກໃນໃຈທີ່ວ່າມີທາງພໍ່ລຸງເພິ່ນວ່າເພິ່ນຫຍັງໄງເນາະ. ບ່າວຈັນກໍຊິບໍ່ລົງເລິກລາຍລະອຽດປານໃດດອກເນາະ ດຽວເພິ່ນຊິບໍ່ຖືກບໍ່ຕ້ອງກັນອີກເນາະ. ແລ້ວໄປໂພສວ່າແມ່ເພິ່ນນີ້ ພີ່ນ້ອງເອີຍເນາະ ວ່າຈັ່ງຊັ້ນຈັ່ງຊີ້ ໃນຄວາມເສຍຫາຍຫັ້ນນະ ພີ່ນ້ອງເອີຍເນາະ. ເຮັດບຸນບໍ່ໄດ້ບຸນດອກວ່າຊັ້ນເນາະ ໄປກູ້ໜີ້ຢືມສິນເພິ່ນເຮັດບຸນ ເຈົ້າບໍ່ໄດ້ບຸນດອກ ຊິໄດ້ບາບຫັ້ນແຫຼະ ວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ແມ່ເພິ່ນກໍວ່າ ໂອ້ ຍົກມືສາທຸເອົາ ວ່າຊັ້ນ ພີ່ນ້ອງເອີຍເນາະ. ເພິ່ນກະເຮັດບຸນດ້ວຍຄວາມຈິງໃຈເນາະ ກະບໍ່ໄດ້ກູ້ໜີ້ຢືມສິນ ວ່າຊັ້ນ ພີ່ນ້ອງ. ຢາກອະທິບາຍໃຫ້ FC ທາງບ່າວຈັນຮູ້ ວ່າຊັ້ນເນາະ ເພື່ອມີ ຄອມເມັນນະເນາະ ເຜື່ອມີຄອມເມັນ ຫຼືວ່າທາງເຟສບຸກເພິ່ນໂພສວ່າຊັ້ນ ພີ່ນ້ອງເອີຍ. ຖ້າຜູ້ໃດຕິດຕາມແມ່ວັນສຸທິເພັດເນາະ ໄດ້ເຫັນຂ່າວໆແບບຊັ້ນກໍຈົ່ງເຂົ້າໃຈແມ່ເພິ່ນເດີ ເພິ່ນວ່າ ພີ່ນ້ອງເອີຍເນາະ. ຢ້ານພີ່ນ້ອງເພິ່ນນັ້ນ FC ນະ ຢ້ານ FC ທັງຫຼາຍເຂົ້າໃຈແມ່ເພິ່ນຜິດເນາະ ຄິດວ່າແມ່ເພິ່ນໄປສໍ້ໂກງຜູ້ໃດມາເຮັດເງິນເຮັດອັນນ່າ ຊ່ອຍຜູ້ນັ້ນຜູ້ນີ້ຄືຊີ້ຫັ້ນນະເນາະ. ແມ່ເພິ່ນຢືນຢັນຄວາມບໍລິສຸດໃຈເນາະ. ຮູບລູກຮູບເຕົ້າເພິ່ນກໍຢາກໃຫ້ເບິ່ງເບິດເດ້ ພີ່ນ້ອງເອີຍເນາະ ເພິ່ນສົ່ງມາໃຫ້ເນາະ. ຢູ່ປາຣີສເນາະ ຢູ່ໝ່ອງທຳງານ ແມ່ເພິ່ນກໍບອກຢູ່ ຈຸດນັ້ນໄປຢ້ຽມໄປຢາມແມ່ເພິ່ນໄດ້ວ່າຊັ້ນ ພີ່ນ້ອງເອີຍເນາະ. ດຽວບ່າວຈັນຊິເລື່ອນເບິ່ງອັນນ່າ ຕອນຊ່ວງແມ່ເພິ່ນເວົ້າ ພີ່ນ້ອງເອີຍເນາະ. ແລະໃຫ້ລູກຫັ້ນບອກວ່າ ທາງ FC ທາງເມືອງຝຣັ່ງກໍຢ່າ ຖ້າວ່າເຫັນທີ່ວ່າອັນຂໍ້ແບບນີ້ເດີ ຖ້າຜູ້ໃດສົງໄສໃຫ້ໄປຖາມຕຳຫຼວດ ແລະຢາກຮູ້ລາຍລະອຽດແທ້ໆຫັ້ນ ມາຫາຂ້ອຍກໍໄດ້. ຂ້ອຍຢູ່ 51 ເມືອງຮັງ ຂ້ອຍເຮັດຕະຫຼາດຢູ່ນີ້ ວັນເສົາວັນທິດມາໂລດ ຍິນດີຕ້ອນຮັບເບິດທຸກຄົນ. ຄັນຜູ້ໃດຢາກຖາມວ່າລາຍລະອຽດວ່າອ້າຍຂ້ອຍໄປຈານຂ້ອຍແບບນີ້ນະ ຂ້ອຍສາມາດອະທິບາຍໃຫ້ພວກເຈົ້າໄດ້ ບໍ່ມີບັນຫາ. ຝາກເທົ່ານັ້ນເດີລູກເດີ ຝາກໃຫ້ບອກລາຍລະອຽດແດ່ ແລ້ວແມ່ຊິສົ່ງອັນຮູບໃຫ້ອ້າຍສອງອ້າຍເພິ່ນ ແລ້ວກະສົ່ງເອກ ເນາະ ທາງແມ່ເພິ່ນບອກທີ່ຢູ່ແມ່ເພິ່ນເມື່ອກີ້ນີ້ ພີ່ນ້ອງເອີຍ ເມືອງຮັງ 51 ວ່າຊັ້ນເນາະ. ແມ່ນບໍ່ ພີ່ນ້ອງເອີຍເນາະ? ມີຢູ່ບໍ່ ເຂດອັນນ່າ ຝຣັ່ງເສດ ເມືອງຮັງ ອັນນ່າ ເມືອງຮັງ 51 ວ່າຊັ້ນເນາະ. ໄປຫາແມ່ເພິ່ນໄດ້ ແມ່ເພິ່ນຢູ່ເຮັດວຽກຢູ່ຫັ້ນວ່າຊັ້ນ ພີ່ນ້ອງ. ເພິ່ນອະທິບາຍໄດ້ເບິດເນາະ ຖ້າຜູ້ໃດຢາກຮູ້ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົ້າ ກະໃຫ້ກຳລັງໃຈແມ່ເພິ່ນແລ້ວກັນ ພີ່ນ້ອງເນາະ. ທາງບ່າວຈັນກະ ໂອ້ ພີ່ນ້ອງເອີຍເນາະ ເທີດທູນບູຊາແມ່ເພິ່ນເນາະ ໂດຍຄືແມ່ປະຈຳຊ່ອງນີ້ແຫຼະ ພີ່ນ້ອງເອີຍເນາະ. ຊັບພອດທາງຊ່ອງຂອງບ່າວຈັນໂດຍຕະຫຼອດມາ ບໍ່ວ່າຊິເປັນເຄສໜັກເຄສເບົາ ເຄສຜູ້ລົ້ມຜູ້ປ່ວຍເນາະ ວັດວາອາຮາມແມ່ເພິ່ນຊ່ອຍມານີ້ ໂອ້ຍ ຫຼາຍເດ້ ພີ່ນ້ອງເອີຍເນາະ. ກະນັ້ນແຫຼະເນາະ ທາງບ່າວຈັນກະບໍ່ມີຫຍັງຈະຢັ້ງຢືນໃຫ້ແມ່ ພີ່ນ້ອງເອີຍເນາະ ມີແຕ່ໃຫ້ພາບເນາະ ໃຫ້ຜົນສຳເລັດທີ່ແມ່ເຮັດນີ້ແຫຼະເນາະ ເປັນສິ່ງທີ່ເຫັນເປັນໂຕເປັນຕົນນີ້ແຫຼະ ພີ່ນ້ອງເອີຍເນາະ ເປັນຮູບປະທຳນີ້ແຫຼະເນາະ ເຮືອນຊານບ້ານຊ່ອງເນາະ ເຮືອນຫຼັງນ້ອຍຫຼັງໃຫຍ່ແມ່ເພິ່ນເຮັດມາເບິດແລ້ວເນາະ ຜູ້ເຈັບຜູ້ປ່ວຍວ່າຊັ້ນຊະເນາະ ໃຫ້ໂຕນີ້ແຫຼະເປັນທີ່ຢັ້ງຢືນເນາະ ໃຫ້ພໍ່ແມ່ພີ່ນ້ອງ FC ທຸກຄົນນີ້ກໍຄືຊິເຂົ້າໃຈແມ່ເພິ່ນດີວ່າຊັ້ນຊະເນາະ. ຖ້າເຮົາຊິໄປຢືມຜູ້ນັ້ນຜູ້ນີ້ມາເຮັດບຸນ ຊິບໍ່ປານນີ້ດອກເນາະ ພີ່ນ້ອງເນາະ ເຮັດບຸນບໍ່ໄດ້ປານນີ້ດອກວ່າຊັ້ນຊະ. ຈັ່ງໃດກະເນາະ ໃຫ້ແມ່ຢ່າຄິດຫຼາຍເນາະ ຈົ່ງປ່ອຍວາງ ຈົ່ງທຳໃຈໃຫ້ນິ່ງໃຫ້ເຢັນເນາະ. ເຮົາເຮັດບຸນເນາະ ກະເຮົາສັດທາໃນຄວາມດີເນາະ ກະທອງ ພີ່ນ້ອງເອີຍເນາະ ຊິຕົກຢູ່ໃນຂີ້ຕົມ ຕົກຢູ່ໃນກອງຟືນກອງໄຟສ່ຳໃດກະຍັງເປັນທອງຄືເກົ່າເນາະ. ແມ່ກໍຄືກັນ ພີ່ນ້ອງເອີຍເນາະ ແມ່ເຮັດບຸນທຳທານດ້ວຍໃຈບໍລິສຸດເນາະ ເພິ່ນຊິວ່າແນວໃດກໍຢ່າເພິ່ນ ເຮົາເຮັດດີທີ່ສຸດແຫຼະເນາະ ເຮົາທຳດີ ເຮົາບໍ່ຕ້ອງໄປຟັງເພິ່ນກໍໄດ້ເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ທາງບ່າວຈັນກະເຊື່ອວ່າແມ່ກະຄືຊິບໍ່ເປັນຄືເພິ່ນເວົ້າດອກເນາະ. ທາງພໍ່ລຸງເພິ່ນເວົ້າວ່າໄປກູ້ໜີ້ຢືມສິນມາເຮັດບຸນເຮັດທານຫັ້ນນະເນາະ ມັນຄືຊິເຮັດບໍ່ໄດ້ດອກຄັບ ຖ້າຊິກູ້ເຂົາມາເຮັດບຸນເນາະ ພີ່ນ້ອງເນາະ. ຈັ່ງໃດກະນັ້ນແຫຼະແມ່ເດີເນາະ ໃຫ້ກຳລັງໃຈ ຈັ່ງໃດກະໃຫ້ແມ່ຈົ່ງຢູ່ດີມີແຮງເນາະ ຈົ່ງມີແຕ່ຄວາມແຄ້ວຄາດປອດໄພເນາະ ຊິໄປຂຶ້ນເໜືອລົງໃຕ້ກໍມີແຕ່ຜູ້ຮັກຜູ້ແພງເນາະ ໃຫ້ມີຜູ້ເບິ່ງຜູ້ແຍງ ຜູ້ຊ່ອຍເຮືອ ໄປທາງເໜືອກໍມີຜູ້ຊ່ອຍພາຍອີ່ຫຍັງເພິ່ນວ່ານະ ພີ່ນ້ອງເອີຍເນາະ. ຂໍໃຫ້ເຈົ້າຈົ່ງມີແຕ່ພະລານາໄມຮ່າງກາຍແຂງແຮງ ຈະເລີນຮຸ່ງເຮືອງໜ້າທີ່ການງານເດີແມ່ເດີເນາະ. ຢູ່ເປັນຮົ່ມໂພຮົ່ມໄຊໃຫ້ພົ້ນທຸກຄົນຍາກແບບນີ້ອີກຕໍ່ໄປ ພີ່ນ້ອງເອີຍເນາະ. ທານໄປແລ້ວໃຫ້ໄຫຼມາຄືເກົ່າເນາະ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີແມ່ເດີເນາະ. ເປັນທາດທິບທາດແກ້ວເດີເນາະ. ເອົາ ຢ່າຄິດຫຼາຍເດີແມ່ເນາະ. ເອົາ ມື້ນີ້ທາງບ່າວຈັນກໍມາແຈ້ງນ້ອງງາມໄວ້ກ່ອນເນາະ ກ່ອນຊິພາກັນເດີນທາງກັບບ້ານເນາະ. ເອົາ ໄປຊື້ສີໃຫ້ທາງບ້ານນ້ອງ ບຸດເພິ່ນກ່ອນ ພີ່ນ້ອງເອີຍເນາະ. ທາງບ່າວບຸນເພິ່ນຝາກເງິນມາໃຫ້ ໃຫ້ໄປຊື້ໃຫ້ອີກແດ່ເດີວ່າຊັ້ນ ໄປທັກໄປຖົມໃຫ້ແດ່ເນາະ. ໄປເບິ່ງໄປຊົມນຳກັນທາງນັ້ນກໍໄດ້ເນາະ. ເນາະ ກະກ່ອນຈະກັບບ້ານມື້ນີ້ ພີ່ນ້ອງເອີຍ ທາງບ່າວຈັນເນາະ ໄດ້ຫວນເຂົ້າມາເນາະ ບ້ານນ້ອງງາມ ນ້ອງທິງເດີ ພີ່ນ້ອງເດີເນາະ. ນີ້ກໍເປັນສີດຳອຸ້ມຕຸ້ມ ພີ່ນ້ອງເອີຍເນາະ ສີໄມ້ເປືອກມັງຄຸດ ພີ່ນ້ອງເນາະ. ບ້ານນ້ອງງາມເພິ່ນວ່າຊັ້ນຊະເນາະ. ກະ ໂອ້ຍ ວ່າຊັ້ນ ເຫັນທາງບ້ານໜອງບົດສະຫວາໝູ່ບ້ານ ພີ່ນ້ອງເອີຍເນາະ ທາງບ່າວບຸນເພິ່ນຕິດຕໍ່ມາທາງບ່າວຈັນແລ້ວເນາະ ບອກວ່າ ໃຫ້ຊື້ສີໄປທາທັບໃຫ້ແດ່ເດີວ່າຊັ້ນ ພີ່ນ້ອງເອີຍເນາະ. ວ່າບຸນບໍ່ໄດ້ບອກແບບນັ້ນເນາະ. ກະດຽວບ່າວຈັນຊິໄປຊື້ສີແລ້ວເຂົ້າໄປໃຫ້ທາງຊ່າງເພິ່ນທາໃຫ້ແລ້ວກັນ ພີ່ນ້ອງເອີຍເນາະ. ກ່ອນອື່ນກະເນາະ ຊິມາແຈ້ງນ້ອງງາມກ່ອນ ພີ່ນ້ອງເອີຍເນາະ ວ່າກຳລັງສັ່ງເນາະ ກຳລັງສັ່ງອັນດິນບລັອກເນາະ ກັບປູນ ແລ້ວກະເສົາເນາະ. ທາງແມ່ເພິ່ນມອບໝາຍໃຫ້ທາງບ່າວຈັນນັ້ນເຮັດອັນນີ້ ພີ່ນ້ອງເອີຍເນາະ ຫ້ອງນ້ຳໃຫ້ ກຳລັງຊິເຮັດຫ້ອງນ້ຳໃຫ້ນ້ອງເພິ່ນນີ້ແຫຼະ ເຮັດຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ກະດຽວບ່າວຈັນຊິເອົາຊ່າງທີ່ເພິ່ນມີສີມືຜູ້ໃດເຮັດເນາະ ຢ້ານວ່າຊ່າງໂຕເພິ່ນເຮັດເຮືອນນີ້ ຢ້ານເພິ່ນເຮັດຍາກຫັ້ນນະ ພີ່ນ້ອງ ຢ້ານເພິ່ນບໍ່ຊຳນານໃນການເຮັດປານໃດນະເນາະ. ກະເລີຍຊິເອົາຊ່າງບ້ານນ້ອງບຸດສະບາພຸ້ນແຫຼະເນາະ ພ້ອມນ້ອງທິງກະຊິໃຫ້ເພິ່ນຂຸດໂຕບໍ່ປານີ້ເນາະ ຢູ່ໃນສວນຜັກເຫຼົ່ານີ້ວ່າຊັ້ນຊະເນາະ. ກະເອົ້າ ຈັ່ງໃດກະດຽວຕິດຕາມເບິ່ງເນາະ. ມື້ນີ້ທາງບ່າວຈັນຊິເດີນທາງກັບບ້ານກ່ອນເດີ ພີ່ນ້ອງເອີຍເນາະ. ກະຊິເປັນລອບຂຶ້ນມາພຸ້ນແຫຼະ ຊິໄດ້ອັນນ່າ ຊື້ອຸປະກອນມາໃຫ້ເດີນ້ອງງາມເດີເນາະ. ເຈົ້າກຳລັງເຮັດອີ່ຫຍັງອັນນີ້? ວ່າ ເພິ່ນເອີ້ນຫຍັງອັນນີ້? ຊື້ໜັງງົວ. ໂອ້ ຊື້ໜັງງົວ. ອັນນັ້ນແມ່ນຫຍັງອັນນ່າ? ກາດ. ຮະ? ຜັກກາດ. ໂອ້ ເຮັດສົ້ມໄວ້ບໍ່? ໂດຍ. ໂອ້ ເຮັດສົ້ມແລ້ວຕາກແຫ້ງໄວ້. ໂດຍ. ແລ້ວເອົາໄປເຮັດໄປກິນນີ້ໄດ້ບັດນີ້? ເຜົາໃສ່ຕົວນີ້. ໂອ້ ຕົ້ມ ເອົາໄດ້ກໍໄປຕົ້ມບໍ່? ໂດຍ ຈູດໄປໃສ່ຕົວນີ້. ອັນນີ້ການຖະໜອມອາຫານຂອງນ້ອງເພິ່ນອັນນີ້ ພີ່ນ້ອງເອີຍ ທາງນ້ອງງາມເນາະ. ໂຕນີ້ ເອົາ ຕາກໄວ້. ອັນນີ້ເພິ່ນພັນອອກບໍ່ໄດ້ບໍ່ນີ້? ເພິ່ນເອົາຫວງໄວ້ ບໍ່ຫວງໄວ້ກິນບໍ່? ໂດຍ. ເພິ່ນແພງໄວ້ກິນ. ໂດຍ ແມ່ນ. ຕົ້ນຜັກເນົ່າ ພີ່ນ້ອງເອີຍ. ໂດຍ ບໍ່ມີ ບໍ່ໄດ້ກິນ. ເນາະ ເພິ່ນປູກແຕ່ດົນແລ້ວ ບໍ່ກ້າພັນເພິ່ນເນາະ. ໂດຍ ມີແຕ່ແປງເອົາຊ່ຳນີ້ກໍໄດ້ແລ້ວຊະນ້ອງເອີຍເນາະ. ເດີ່ນເຮືອນເດີ່ນຊານເດີ. ໂດຍ ກວາດໄວ້ ກວາດແປງໄວ້ຖ້າເດີ. ດຽວອ້າຍຊິສັ່ງດິນບລັອກ ແລ້ວກໍປູນ ເສົາມາໃຫ້ເນາະ. ໂດຍ ແຕ່ວ່າເປັນລອບໜ້າພຸ້ນແຫຼະຊິໄດ້ມາເດີ. ໂດຍ ລອບນີ້ເມືອເຮືອນກ່ອນ ເມືອ ເພາະວ່າແມ່ນ້ອງເຊີເພິ່ນວ່າມີວຽກດ່ວນ ພີ່ນ້ອງເອີຍ ກໍເລີຍຊິເມືອບ້ານກ່ອນເນາະ ກັບບ້ານກ່ອນລອບນີ້. ເຈົ້າ ເອົາ ຊື້ໜັງຄວາຍໄວ້. ນ້ອງທິງບໍ່ໄດ້ມາເລີຍບໍ່? ລາວມາຄືນນີ້ໄດ້ໄໝ? ອໍ ມາແລ້ວໄປອີກ. ໂດຍ ລາວມາ 6 ໂມງນີ້ລະມາ. ໂອ້ ແຕ່ເພິ່ນບໍ່ຕື່ນບໍ່ເນາະ ອັນເຫັນເຮືອນເພິ່ນເນາະ. ໂດຍ ສີເຮືອນ ແຕ່ວ່າເພິ່ນຍັງບໍ່ທັນໄດ້ຍ້ອມເບິດ ພີ່ນ້ອງເອີຍ ເສົາຍັງບໍ່ທັນໄດ້ຍ້ອມ. ດຽວຈັ່ງຍ້ອມໃໝ່ເດີ. ໃນມື້ອື່ນກ່ອນຫັ້ນນະ. ຕື່ນແຕ່ເຊົ້າເລີຍ ເພິ່ນກໍໄປແຕ່ເຊົ້າພຸ້ນເນາະ. ເອົາໄປເຮັດ ມື້ອື່ນໃຫ້ກະພັກເອົາໄປດອງ. ອໍ ເພິ່ນໄປດອງບໍ່ມື້ອື່ນ? ໂດຍ. ຍ້ອມເດີ ບ່ອນໃດມັນທັງບໍ່ທັນໄດ້ຍ້ອມນະ ຍ້ອມ ເອົາເດີ ທາໄປເລີຍເດີ. ໂອ້ຍ ພີ່ນ້ອງ ມັນຕິດປາກວ່າຈັ່ງໃດ ຍ້ອມຕະຫຼອດເນາະ. ໃຫ້ເພິ່ນທາເບິດກົກສົງກົກເສົານະ ນີ້ ໃຫ້ເພິ່ນທາເບິດ ໝ່ອງໃດທັງບ່າວຈັນຍັງບໍ່ທັນໄດ້ຍ້ອມນີ້ ຍ້ອມມາເລີຍຂ້າງຂີງມັນນີ້. ທາໃຫ້ມັນດຳໄປເລີຍເດີ. ແລ້ວກໍປັດກວາດຖ້າເນາະ. ປ່າໄມ້ປ່າຕອກກວດຈູດໄວ້ຖ້າ ທາງອ້າຍຊິໃຫ້ຊ່າງເພິ່ນມາເຮັດ ຄືຊິບໍ່ໄດ້ເອົາຊ່າງນີ້ດອກ ບອກເພິ່ນເດີ ຊິເອົາຊ່າງຄົນໃໝ່ ໃຫ້ເພິ່ນມີສີມືໃນການສາບປູນມີຫຍັງແດ່ ຢ້ານມັນບໍ່ງາມເນາະ ໄດ້ເຮັດໃຫ້ແລ້ວກໍຢາກໃຫ້ມັນງາມຫັ້ນແຫຼະ ວ່າຊັ້ນຊະເດີ. ນີ້ແຫຼະພີ່ນ້ອງເອີຍ ລູກເດ້ ຢູ່ໃສລູກ? ນອນຢູ່ເທິງເຮືອນພຸ້ນ. ນີ້ແຫຼະພີ່ນ້ອງເອີຍເນາະ ແມ່ເພິ່ນກໍຕັ້ງມົກຕັ້ງໃຈຊ່ວຍ ເປັນເງິນຂອງທາງແມ່ເພິ່ນເອງເດ້ພີ່ນ້ອງເອີຍ ເພິ່ນວ່າເນາະ ບໍ່ໄດ້ໄປກູ້ໜີ້ຢືມສິນຜູ້ໃດມາ ແມ່ເພິ່ນວ່າເນາະ ຢາກໃຫ້ທາງບ່າວຈັນອະທິບາຍເພີ່ມເຕີມເນາະ ໃຫ້ FC ໄດ້ຮູ້ ເຜື່ອມີບຸກຄົນທີ່ຄອມເມັນເນາະ ເວົ້າແມ່ເພິ່ນເສຍໆຫາຍໆ ເຂົ້າມາທາງຜ່ານຊ່ອງທາງບ່າວຈັນວ່າຊັ້ນຊະເນາະ. ຕອນນີ້ກະແມ່ເພິ່ນກະເລີຍໃຫ້ບ່າວຈັນອະທິບາຍເນາະ ໃຫ້ FC ຮັບຮູ້ວ່າເງິນທີ່ເພິ່ນຊ່ອຍເນາະ ເຮືອນນ້ອງງາມ ບໍ່ວ່າຊິເປັນເຮືອນຕ່າງໆເນາະ ເຂດໜັກເຂດເບົາ ພີ່ນ້ອງເອີຍເນາະ ເຂດຄົນເຈັບຄົນປ່ວຍເນາະ ວັດວາອາຮາມ ທີ່ແມ່ເພິ່ນຊ່ອຍມາຕະຫຼອດ 3 ປີກວ່າໆ ທີ່ຢູ່ນຳຊ່ອງຂອງບ່າວຈັນນະ ພີ່ນ້ອງເອີຍເນາະ. ແມ່ເພິ່ນກໍບໍ່ເຄີຍກູ້ໜີ້ຢືມສິນວ່າຊັ້ນຊະເນາະ ບໍ່ວ່າຊິເປັນເຮືອນນ້ອງງາມ ນ້ອງຫົວຫຍອງ ພີ່ນ້ອງເອີຍ ແມ່ເພິ່ນກໍເຮັດຜູ້ໜຶ່ງຜູ້ດຽວເລີຍເນາະ. ກະເປັນເງິນນ້ຳພັກນ້ຳແຮງຂອງແມ່ເພິ່ນເນາະ ຈາກການເຮັດວຽກວ່າຊັ້ນ ພີ່ນ້ອງເອີຍເນາະ. ແມ່ເພິ່ນວ່າຖ້າບໍ່ເຊື່ອເນາະ ຢາກໄປຢ້ຽມໄປເບິ່ງໝ່ອງເພິ່ນທຳວຽກທຳງານກໍໄດ້ ຢູ່ໝ່ອງທີ່ແມ່ເພິ່ນເວົ້າເມື່ອກີ້ນີ້ແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ບ່າວຈັນກໍບໍ່ຮູ້ວ່າຢູ່ປາຣີເນາະ ຝຣັ່ງເສດ ມັນຢູ່ຈັງຫວັດໃດເມືອງໃດ ພີ່ນ້ອງເອີຍ ແຕ່ວ່າຟັງແມ່ເພິ່ນເວົ້າເດີເນາະ. ໄປຫາແມ່ເພິ່ນໄດ້ ແມ່ເພິ່ນປະຈຳການຢູ່ຫັ້ນ ເຮັດວຽກຢູ່ຫັ້ນຕະຫຼອດວ່າຊັ້ນ ພີ່ນ້ອງເອີຍເນາະ. ກະເຮືອນນ້ອງຫົວຫຍອງກໍເບິດຫຼັງເລີຍ ພີ່ນ້ອງເອີຍ ນັ້ນກໍໄດ້ເນາະ ສີງາມ. ເອົ້າ ນ້ອງງາມ ມີແຕ່ແນວນັ້ນເດີ ຄັນນ້ອງທິງມາໃຫ້ເພິ່ນຍ້ອມກົກເສົາ ຍ້ອມສີໃຫ້ມັນ ບໍ່ໃຫ້ມັນມີຮອຍຂາວເດີ. ອັນນັ້ນໄດ້ແລ້ວ ທາງເທິງພຸ້ນໄດ້ເບິດແລ້ວເນາະ ໃຫ້ເພິ່ນຍ້ອມໂຕມັນຍັງບໍ່ທັນໄດ້ຍ້ອມນະ ຍັງບໍ່ທັນໄດ້ທານີ້ແຫຼະເນາະ ຍ້ອມສີທາສີ ພີ່ນ້ອງເອີຍເນາະ ວ່າມັນຕິດປາກໄວ້ ອາຈານກໍໄດ້. ເອົາ ຂໍຕົວລາກ່ອນມື້ນີ້. ໂດຍ. ສະບາຍດີເດີເນາະ ບໍ່ມີຫຍັງມາຕ້ອນຊ້ຳ ຊິກັບບ້ານກ່ອນເນາະ. ບອກນ້ອງທິງເພິ່ນເດີ ບອກນ້ອງທິງແດ່ ພີ່ນ້ອງເອີຍ. ອ້າຍເນາະ ເອົ້າ ມີແຕ່ວ່າໃຫ້ກຳລັງໃຈແມ່ເພິ່ນເດີ ພີ່ນ້ອງເອີຍເນາະ ສູ້ໆເນາະ. ຄືວ່າຫັ້ນແຫຼະເນາະ ສ່ວນໂຕບ່າວຈັນເນາະ ກະສັດທາໃນແມ່ເພິ່ນຕະຫຼອດມາເນາະ ເພາະວ່າບໍ່ຢາກເຊື່ອດອກ ພີ່ນ້ອງເອີຍເນາະ ວ່າຊິຢືມຜູ້ອື່ນແລ້ວມາເຮັດບຸນເນາະ. ຄົນເຮົາຖ້າລົງທຶນຢືມໝູ່ ແລ້ວຊິເອົາເງິນມາທຳບຸນ ເອົາໃຫ້ຜູ້ອື່ນແບບນີ້ນະ ບໍ່ມີໃຜຢາກເຮັດດອກ ພີ່ນ້ອງເອີຍເນາະ. ຮ້ອຍທັງຮ້ອຍແຫຼະ ຄົນເຮົາຖ້າຢືມມາ ເຮົາກໍຕ້ອງຢາກໃຊ້ ຢາກໄດ້ສິ່ງຂອງທີ່ເຮົາຂາດໃນຄົວເຮືອນ ເຮົາຈຶ່ງຢືມເນາະ. ອັນນີ້ຢືມມາທຳບຸນ ໂອ້ຍ ບໍ່ແມ່ນນະ ພີ່ນ້ອງເອີຍເນາະ. ຈັ່ງໃດກໍພົບເຈີກັນໃໝ່ເດີ ພີ່ນ້ອງເນາະ ຄລິບໜ້າ ໃຫ້ກຳລັງໃຈແມ່ເພິ່ນເນາະ ຢ່າຄິດຫຼາຍ. ແມ່ກະຄືເວົ້າແຫຼະ ພີ່ນ້ອງເອີຍເນາະ ບໍ່ ເວນເນາະ ເວນຍ່ອມລະງັບດ້ວຍການບໍ່ຈອງເວນ ວ່າຊັ້ນຊະ ພີ່ນ້ອງເອີຍເນາະ. ຖ້າເຮົາຈອງກັນຢູ່ຊັ້ນກໍບໍ່ຈົບຈັກເທື່ອເດ້ ພີ່ນ້ອງເອີຍ. ມັນມີແຕ່ຕ່າງຄົນຕ່າງໄປເນາະ ເຮົາບໍ່ຂຸດບໍ່ເຄຍເພິ່ນ ແລ້ວກະມັນກະຊິດີໄປເອງ ວ່າຊັ້ນຊະ ເພິ່ນກະຊິຄິດໄດ້ໄປເອງແຫຼະເນາະ ທາງພໍ່ລຸງເພິ່ນກໍໄດ້ ວ່າຊັ້ນຊະເນາະ. ເອົາ ເປັນກຳລັງໃຈໃຫ້ແມ່ເນາະ ເຮັດດີຍ່ອມໄດ້ດີເດີແມ່ເດີເນາະ ບໍ່ຕ້ອງຄິດຫຼາຍ. ທອງຍ່ອມເປັນທອງເນາະ ບໍ່ວ່າຊິຢູ່ໃນຕົມ ຢູ່ໃນໂບກໃນໜອງເນາະ ກໍຄືທອງຄືເກົ່າ ວ່າຊັ້ນຊະເນາະ. ຖ້າເຮົາ ໃຈເຮົາບໍລິສຸດ ມັນຢູ່ທີ່ໃຈເຮົາແຫຼະເນາະແມ່ເນາະ. ຈັ່ງໃດກໍເປັນກຳລັງໃຈເດີແມ່ເດີ. ສະບາຍດີ. ມື້ນີ້ທາງບ່າວຈັນຂໍໂຕກ່ອນ. ມື້ໜ້າພີ່ນ້ອງເນາະ ຈະມາເບິ່ງເນາະ ການສ້າງຫ້ອງນ້ຳນ້ອງທິງ ແລ້ວກະໜອງປາເນາະ. ມື້ໜ້າເຈີກັນໃໝ່. ມື້ນີ້ສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ໄປ ບາດນີ້ອໍເລີ ພີ່ນ້ອງເອີຍເນາະ.